ເມືອງສາລະວັນເປີດລະດູການປູກຕົ້ນໄມ້ປະຈຳປີ 2026 ເນື່ອງໃນວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ. ທ່ານ ສີວັນພະກອນ ວົງບຸນທັນ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ໃຫ້ຮູ້ວ່າ ພັກ ແລະ ລັດຖະບານໄດ້ກຳນົດເອົາວັນທີ 1 ມິຖຸນາ ເປັນວັນປູກຕົ້ນໄມ້ແຫ່ງຊາດ, ເຊິ່ງກົງກັບວັນເດັກນ້ອຍສາກົນ 1 ມິຖຸນາ, ໂດຍປີນີ້ລັດຖະບານໄດ້ຍົກເອົາຄຳໂອວາດຂອງປະທານໄກສອນ ພົມວິຫານ ທີ່ວ່າ ປ່າໄມ້ຄືຄຳຂຽວຂອງຊາດ ມາເປັນແນວທາງໃນການປຸກລະດົມປວງຊົນໃຫ້ຫັນມາໃສ່ໃຈການອະນຸລັກຜືນປ່າ. ການສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດໃນປີ 2026 ນີ້ ໄດ້ຈັດໄປຄຽງຄູ່ກັບການສະເຫຼີມສະຫຼອງວັນສິ່ງແວດລ້ອມແຫ່ງຊາດ ວັນທີ 5 ມິຖຸນາ ພາຍໃຕ້ຄຳຂວັນທີ່ວ່າ ເຖິງເວລາແລ້ວ ພວກເຮົາຕ້ອງໃສ່ໃຈຕໍ່ສະພາບພູມອາກາດໃຫ້ສົດໃສ ແລະ ສົດຊື່ນ. ເມືອງສາລະວັນໄດ້ກຳນົດຈຸດປູກໄມ້ຈຳນວນ 32 ຈຸດ, ເນື້ອທີ່ 200,000 ກວ່າເຮັກຕາ, ກະກຽມເບ້ຍໄມ້ 100,000 ກວ່າເບ້ຍ. ໃນນັ້ນ, ຈຸດທີ່ແຂວງກັບເມືອງເປັນເຈົ້າການຮ່ວມກັນມີຈຳນວນສີ່ຈຸດ, ເນື້ອທີ່ 3 ກວ່າເຮັກຕາ, ຈຳນວນເບ້ຍໄມ້ 13,000 ກວ່າເບ້ຍ. ສຳລັບຈຸດຜາມໄຊ ບ້ານເຕົາປູນ 0.5 ເຮັກຕາ, ມີ 200 ເບ້ຍ. ທັງນີ້ກໍເພື່ອເປັນການປູກຈິດສຳນຶກໃຫ້ເຍົາວະຊົນ, ຄົນລຸ້ນໜຸ່ມ ແລະ ທົ່ວສັງຄົມ ໄດ້ເຫັນເຖິງຄວາມສຳຄັນຂອງປ່າໄມ້, ການປົກປັກຮັກສາ, ພັດທະນາ, ນຳໃຊ້ປ່າໄມ້ໃຫ້ຍືນຍົງ ແລະ ໄປຕາມທິດພັດທະນາການເຕີບໂຕສີຂຽວຂອງອົງການສະຫະປະຊາຊາດ, ເປັນການສ້າງຈິດສຳນຶກໃຫ້ປະຊາຊົນລາວບັນດາເຜົ່າເຫັນໄດ້ຄວາມສຳຄັນຂອງສິ່ງແວດລ້ອມ, ກໍຄືການປ່ຽນແປງຂອງສະພາບດິນຟ້າອາກາດ, ເພື່ອຮ່ວມກັນປ້ອງກັນ, ແກ້ໄຂ ແລະ ມີສ່ວນຮ່ວມໃນການຫຼຸດຜ່ອນບັນຫາໂລກຮ້ອນ ອັນເນື່ອງມາຈາກການປ່ຽນແປງຂອງສະພາບດິນຟ້າອາກາດ ທີ່ເປັນໄພຂົ່ມຂູ່ຕໍ່ການດຳລົງຊີວິດຂອງມະນຸດ ແລະ ຊີວະນານາພັນ. ພິທີເປີດລະດູການປູກຕົ້ນໄມ້ປະຈຳປີ 2026 ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ 1980 ຄົບຮອບ 46 ປີ, ຕິດພັນກັບການສະເຫຼີມສະຫຼອງວັນສິ່ງແວດລ້ອມໂລກ 5 ມິຖຸນາ 1973 ຄົບຮອບ 53 ປີ ແລະ ຊົມເຊີຍວັນເດັກນ້ອຍສາກົນ 1 ມິຖຸນາ 1925 ຄົບຮອບ 101 ປີ, ຈັດຂຶ້ນໃນວັນທີ 1 ມິຖຸນາ ທີ່ບໍລິເວນຜາມໄຊ ບ້ານເຕົາປູນ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານປະລິນຍາເອກ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ, ມີຄະນະນຳຂອງແຂວງ, ເມືອງ, ນັກທຸລະກິດ, ນັກຮຽນ, ນັກສຶກສາເຂົ້າຮ່ວມ.